ມື້ນີ້ຈະເອົາພາບບັນຍາກາດມາຝາກພີ່ຝາກນ້ອງທາງເຟສບຸກເບິດສູ່ຄູ່ສູ່ຄົນເນາະ. ອັນນີ້ກໍເປັນບ້ານເຂດນອກຂອງປະເທດເກົາຫຼີໃຕ້ພີ່ນ້ອງ. ມາເບິ່ງເລີຍພີ່ນ້ອງ ຄວາມອຸດົມສົມບູນພີ່ນ້ອງ. ເຫັນບໍ່? ອັນນີ້ກໍເປັນທົ່ງນາພີ່ນ້ອງ. ອັນນີ້ກໍຈະເປັນບ້ານເນາະ. ນີ້ເຫັນບໍ່ທຸກຄົນ? ເຫັນບໍ່? ບ້ານແຫ່ງນີ້ຫັ້ນນະ ມັນຊິຢູ່ຕາມຮ່ອງເລີຍພີ່ນ້ອງ. ທາງຂ້າງນີ້ກໍຈະມີພູເນາະ. ທາງຂ້າງນີ້ກໍຈະມີພູພີ່ນ້ອງ. ກໍຈະເປັນບ້ານໄປພຸ້ນ ເຫັນບໍ່ພີ່ນ້ອງ? ເປັນເທິງພຸ້ນ. ນີ້ຈະເປັນເສັ້ນທາງໄປເນາະ. ຄຳປານມາຕອນເຊົ້າພີ່ນ້ອງ. ຂີ່ລົດຖີບມາອອກກຳລັງກາຍພີ່ນ້ອງ. ມາເບິ່ງສັດປ່າພີ່ນ້ອງ. ຕອນເຊົ້ານີ້ ໂຕຟາດ ໂຕໝູປ່ານະ ມັນຊິລົງມາກິນນ້ຳພີ່ນ້ອງ. ມັນມາກິນນ້ຳຢູ່ທົ່ງນາພີ່ນ້ອງ ກິນນອກກິນຫຍ້ານະ. ເພາະວ່າສັດປ່ານີ້ມັນບໍ່ຢ້ານຄົນພີ່ນ້ອງ ເພາະວ່າຄົນບໍ່ທຳລາຍມັນ ມັນກໍເລີຍບໍ່ຢ້ານພີ່ນ້ອງ. ປານະໂຄດຫຼາຍ ໂຕກົບໂຕຂຽດພີ່ນ້ອງ. ເຮົາມາຕອນເຊົ້ານີ້ເຮົາຊິເຫັນເດ້ພີ່ນ້ອງ. ເຮົາມາຕອນເຊົ້າໆເດ້ພີ່ນ້ອງ ມັນຊິລົງມາເນາະ. ຄັນວ່າມັນຊ່ວຍໜ້ອຍໜຶ່ງແລ້ວ ຄົນກະເລີ່ມໄປວຽກໄປງານ ຂີ່ລົດປຶດໆປາດໆ ແລ້ວມັນກໍຊິຂຶ້ນພູພີ່ນ້ອງ. ມັນຊິບໍ່ຢູ່ແລ້ວ ມັນກໍຢ້ານຄົນແດ່ພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ ທຳມະຊາດ. ປ້າ ບ້ານແຫ່ງນີ້ນີ້ພີ່ນ້ອງ ບອກເລີຍວ່າໂຄດອຸດົມສົມບູນເລີຍພີ່ນ້ອງ. ຄຳປານໄປມື້ກີ້ນີ້ພີ່ນ້ອງ ປານີ້ໂຄດຫຼາຍເລີຍພີ່ນ້ອງ. ນີ້ ຄວາມອຸດົມສົມບູນພີ່ນ້ອງ. ຂຶ້ນໄປເທິງພຸ້ນແຫຼະພີ່ນ້ອງ. ອັນນີ້ກໍຈະເປັນຮ່ອງໄປເລີຍພີ່ນ້ອງ. ອັນນີ້ກໍຈະມີທົ່ງນາໄປພຸ້ນພີ່ນ້ອງ ເຫັນບໍ່? ລົງໄປລຸ່ມພຸ້ນແຫຼະ ເຫັນບໍ່? ເຂົ້າໄປສູ່ຕົວເມືອງໃຫຍ່ພີ່ນ້ອງ. ບອກເລີຍວ່າທຳມະຊາດຢູ່ເກົາຫຼີໃຕ້ນີ້ງາມເດ້ພີ່ນ້ອງ ໂຄດອຸດົມສົມບູນເລີຍພີ່ນ້ອງ. ຄຳປານເຄີຍໄປໃນຕົວເມືອງໃຫຍ່ພີ່ນ້ອງ. ຄຳປານບໍ່ມັກປານໃດພີ່ນ້ອງ. ແຕ່ວ່າຄຳປານມັກເຂດນອກຂອງເກົາຫຼີໃຕ້ພີ່ນ້ອງ. ນີ້ ດຽວເຮົາໄປຊົມທາງເທິງພີ່ນ້ອງເນາະ ວ່າຊິມີຫຍັງແດ່ພີ່ນ້ອງ. ໄປນຳກັນເລີຍ. ທາງເທິງກະຊິມີທົ່ງນາຄືກັນພີ່ນ້ອງ. ກະຊິມີບ້ານພີ່ນ້ອງ ເຫັນບໍ່? ປາໂທ້ ຂຶ້ນຕາມພູຕິເລີຍພີ່ນ້ອງ ຕາມຄ້ອຍພູຊິ ເພາະວ່ານ້ຳມັນຊິລົງຈາກຕີນພູໂຕນັ້ນເນາະ ລົງເຂົ້າໄປສູ່ພຸ້ນແຫຼະ ເຂົ້າໄປສູ່ທະເລ ສູ່ໃນເມືອງພີ່ນ້ອງ. ກໍຊິມີແບບນ້ຳຄືບ້ານເຮົາ ນ້ຳໃຫຍ່ໆຫັ້ນນະ ຕາມພູຜາພີ່ນ້ອງເນາະ. ນີ້ເຫັນບໍ່? ກໍຊິມີສວນແອບເປິ້ນບໍ່ ສວນ ໂອ້ ຫຼາຍຢ່າງພີ່ນ້ອງ. ນີ້ກໍທົ່ງນາພີ່ນ້ອງ. ປາໂທ້ ບໍ່ສະອອນອື່ນພີ່ນ້ອງ ສະອອນທຳມະຊາດ ແລ້ວກະສັດປ່າພີ່ນ້ອງ ໂຄດຫຼາຍເລີຍພີ່ນ້ອງ ເກົາຫຼີໃຕ້ນີ້. ສິ່ງທີ່ມີຊີວິດຕ້ອງຢູ່ຄູ່ກັບກັນ ຄູ່ກັນພີ່ນ້ອງ. ສຸດຍອດ ສຸດຍອດ. ເບິ່ງເສັ້ນທາງພີ່ນ້ອງ ຄອນກຣີດຢາດດີເລີຍ. ໂອ້ ເອົາ ຊົມໄປນຳກັນທຸກຄົນ. ທຳມະຊາດພີ່ນ້ອງ ທຳມະຊາດເນາະ. ນີ້ ເຫັນບໍ່? ທາງນີ້ເຮົາກໍເຫັນໝູ່ບ້ານພີ່ນ້ອງ ແອ້ມຕາມຕີນພູ ເຂົາເຈົ້າເຮັດເປັນຮ່ອງ ເປັນຮ່ອງ ເປັນຮ່ອງເຂົ້າໄປພີ່ນ້ອງ ຕາມແຄມພູລົງໄປເລີຍພີ່ນ້ອງ. ໂອ້ ສຸດຍອດພີ່ນ້ອງ ທຳມະຊາດພີ່ນ້ອງ. ມັກແຮງພີ່ນ້ອງ ມັກຢູ່ແບບນີ້ພີ່ນ້ອງ ຢູ່ແບບພໍພຽງພີ່ນ້ອງ ມີຢູ່ມີກິນກໍໂອເຄພີ່ນ້ອງ. ເງິນຄຳຄ່ອຍຫາ ຄ່ອຍເກັບພີ່ນ້ອງ. ຢ່າໄປຫວັງລວຍທາງລັດພີ່ນ້ອງ. ເນາະ ເອົາສ່ຳນີ້ພໍ ຊີວິດຄົນເຮົານີ້. ຈາກໄປກໍເອົາຫຍັງໄປບໍ່ໄດ້ພີ່ນ້ອງ ຄືເພິ່ນວ່າ ທຸກສິ່ງທຸກຢ່າງແມ່ນເຮົາຢືມມາໃຊ້ພີ່ນ້ອງ. ບັດຈາກໄປກໍເອົາຫຍັງໄປບໍ່ໄດ້ພີ່ນ້ອງ. ເອົາ ປະມານນີ້ເນາະ. ໂອ້ ຄັກເລີຍພີ່ນ້ອງ. ສັດປ່ານີ້ໂຄດຫຼາຍ ຊ້ຳຊິຫາພີ່ນ້ອງ. ປານີ້ຫາໄດ້ຢູ່ພີ່ນ້ອງ. ຕ້ອງເອົາເບັດຊິກເບາະໃສ່ຕຸ່ມໃສ່ໄດ້ພີ່ນ້ອງ. ສັດປ່ານີ້ເຮົາຊິໄປຫາໄດ້ບໍ່ໄດ້ພີ່ນ້ອງເດີ ເພິ່ນຫ້າມເນາະ. ສັດ ອາດຈະເປັນຟອກໂຕຟານ ໂຕໝູປ່າຫຍັງຕ່າງໆ ພີ່ນ້ອງ ເພິ່ນຫ້າມເນາະ. ຄັນແມ່ນປານີ້ ໃສ່ເບັດໃສ່ໄດ້ ຕຶກໄດ້ພີ່ນ້ອງ. ເອົ້າ ຢ່າລືມຕິດຕາມເດີ ພາບບັນຍາກາດສ່ຳນີ້ພີ່ນ້ອງ. ໂອ້ ເຢັນສະບາຍພີ່ນ້ອງ ງາມອີ່ຫຼີ.